ຈາສຸກສະບາຍດີຍາດຕິພີ່ນ້ອງ ທັງພາຍໃນ ແລະ ຕ່າງປະເທດ. ຖືວ່າມື້ນີ້ເນາະ ກໍຖືວ່າຊາວບ້ານວັງຢາມ້າເນາະ ຈະໄດ້ໄປຟ້ອນຢູ່ທີ່ງານບຸນພະເວດບ້ານໂພນມ່ວງເນາະ. ຖືວ່າຕອນນີ້ ຖືວ່າຂະບວນຟ້ອນຂອງນ້ອງຕຸ້ມເນາະ ກໍຖືວ່າໄດ້ມາເຕົ້າໂຮມຢູ່ພາຍໃນຄຸ້ມ 3 ເນາະ ເພື່ອວ່າກະກຽມອອກໄປຮ່ວມການຮ່ວມງານ ຫຼືວ່າໄປຟ້ອນໄປສະແດງຢູ່ພາຍໃນງານເນາະ. ກໍຖືວ່າຢ່າລືມເນາະ ຝາກຕິດຕາມຢູ່ໃນຊ່ອງຂອງພໍ່ບ້ານ ຂະບວນຟ້ອນຂອງຊາວບ້ານວັງຢາມ້າເນາະ ຖືວ່າຊິໄດ້ກຽມອອກໄປຮ່ວມງານບຸນພະເວດຂອງພີ່ນ້ອງຊາວບ້ານໂພນມ່ວງເນາະ ຖືວ່າເພິ່ນໄດ້ຈັດຂຶ້ນໃນວັນທີ 24 ພຶດສະພາເນາະ 2025. ຖືວ່າບັນຍາກາດເປັນໃຈ ຖືວ່າພໍສົມຄວນເນາະ ຫຼັງຈາກຕື່ນເຊົ້າມາກໍຖືວ່າມີຟ້າຝົນຊົນລະທາຕົກລົງມາເນາະ ຖືວ່າຕອນນີ້ກໍຖືວ່າເຫືອດຫາຍໄປແລ້ວ ແສງແດດອອກມາ ເປັນສີຄຶ້ມໆ ສະລຶມສະລືກໍວ່າແມ່ນເນາະພີ່ນ້ອງ. ຖືວ່າຕອນນີ້ຂະບວນຟ້ອນຂອງຊາວບ້ານວັງຢາມ້າເນາະ ກໍຖືວ່າໄດ້ເລີ່ມເຂົ້າມາບ້ານໂພນມ່ວງແລ້ວເນາະ. ຖືວ່າຕອນນີ້ກໍຖືວ່າຂະບວນຟ້ອນເນາະ ຍັງບໍ່ທັນເປັນພັນເປັນແຖວ. ນີ້ກໍຄືຂະບວນຟ້ອນບ້ານວັງຢາມ້າເນາະ ໃສ່ເສື້ອສີອອກເຫຼືອງໆໜ້ອຍໜຶ່ງ ສີຊອງກ້ວຍອ່ອນເນາະ. ເຕັມຂະບວນແທ້ກໍຖືວ່າຢູ່ໃນ 60 ຄົນເນາະ. ວ່າຕອນນີ້ກໍມາພໍສົມຄວນ ກໍຍັງຜູ້ທີ່ມາພາຍຫຼັງອີກ. ຖືວ່ານ້ອງຢາມ້າກໍຖືວ່າໄດ້ມີຊ້າງໂຕໜຶ່ງກັບບັ້ງໄຟສອງບັ້ງ. ອັນນີ້ຄືອາຈານສະໄນປະຈຳບ້ານວັງຢາມ້າກໍແມ່ນເນາະ. ມື້ນີ້ກໍຖືວ່າຊາວໂພນມ່ວງເນາະ ຖືວ່າຂະບວນກອງຕຸ້ມຂອງພີ່ນ້ອງຊາວບ້ານໂພນດົງເນາະ ກໍຖືວ່າມາຄຽງຄູ່ກັນເລີຍມື້ນີ້ ມີສອງຂະບວນຟ້ອນເລີຍ. ສະເພາະຂະບວນຟ້ອນກອງຕຸ້ມບ້ານໂພນດົງນັ້ນ ເປັນເພດຍິງເນາະ ເພິ່ນຕີກອງ ເພິ່ນກໍໄດ້ຊ້າງເນາະ ມາໂຕໜຶ່ງ. ຖືວ່າກໍເປັນປີທຳອິດເນາະ ທີ່ຊາວບ້ານໂພນດົງໜອງຢາມ້າໄດ້ມາຄົບກັນເນາະ ໄດ້ມາອອກມາພ້ອມເຂົ້າພ້ອມກັນເນາະ ເພາະວ່າແຕ່ລະປີກໍຖືວ່າບາງເທື່ອກໍໂພນດົງໄປກ່ອນເນາະ ເຂົ້າກ່ອນ ບາງເທື່ອກໍໜອງຢາມ້າເຂົ້າກ່ອນເນາະ. ກໍຖືວ່າປີນີ້ກໍເປັນບຸນຫຼາຍສາຍຍາວກໍວ່າແມ່ນເນາະ ທີ່ລະຫວ່າງບ້ານສັດທາໄດ້ມາຮ່ວມບຸນບ້ານໂພນມ່ວງເນາະ ກໍຖືວ່າໄດ້ມາພ້ອມໆກັນເນາະ. ນີ້ແຫຼະ ອັນນີ້ຄືຊ້າງບ້ານໂພນດົງເນາະ ແລະ ພ້ອມດ້ວຍທັງເຖົ້າແກ່ນາຍໂຮມ ຊາວບ້ານໂພນດົງເນາະ ເພິ່ນໄດ້ນຳພາລູກຫຼານເນາະ ມາຮ່ວມບຸນຮ່ວມງານຢູ່ພາຍໃນບ້ານໂພນມ່ວງເນາະ. ກໍຄືຊ້າງຂອງນ້ອງຢາມ້າເນາະ ຄືຂະບວນຟ້ອນ. ຄຽງຄູ່ກັນໄປເນາະ ຄຽງຄູ່ກັນເຂົ້າຮ່ວມງານບຸນ. ນີ້ກໍຖືວ່າມາຮອດເຮືອນທາງຍາຍບຸນລ້ຳທີ່ຊຽງໃໝ່ເນາະ. ແລ້ວມາຮອດຈົດເດີພີ່ນ້ອງເດີ. ຢູ່ເມືອງມັນປວດສະໝອງ ຢູ່ເມືອງມັນປວດສະໝອງ ຄົນຫຼາຍໃກ້ຕ້ອງກັນ ຫາຍໃຈເອົາແຕ່ຝຸ່ນຄວັນ ອາກາດແຖວນັ້ນມັນບໍ່ດີເລີຍ ນ້ອງເອີຍແຕ່ງກັບອ້າຍຊາຍ ຜົມຊາວນາຊິພານ້ອງລວຍ ຈະສ້າງຟາມໝູຟາມຄວາຍ ເຮັດສວນກ້ວຍລ້ຽງປາ. ຂໍປ່ຽນບັນຍາກາດເດີພີ່ນ້ອງເດີ ເອົາເປັນສຽງເພງນຳແດ່. ໄປມາໄດ້ຊື່ໆ ຄຳໃຫ້ໃສ່ໃຫ້ມັນເອົາ ແຕ່ພໍນ້ອງຜູ້ດຽວ ຈຶ່ງຢາກກ່ຽວເຮືອອຸ່ນເປັນເມຍເສຍນ້ອງແພງໆ ໜຸ່ມນາ ບໍ່ເຄີຍຢ້ານ ຕາຫວານເອີຍ. ໂອ້ຍ ຂອງດາວຄະໂລກ ຢູ່ເມືອງມັນປວດສະໝອງ ຢູ່ເມືອງມັນປວດສະໝອງ ຄົນຫຼາຍໃຈຂອງແທ້ເປັນສິ່ງກັນ ຫຼາຍໃຈເອົາເລື່ອງຄຸນຄວັນ ອາກາດແຖວນັ້ນມັນບໍ່ດີ ນ້ອງເອີຍ ແຕ່ວ່າບ່າຍ 3 ຊາວນາຊິພາເຈົ້າໄປ ຢ່າສັ່ງບັງບັງໄວ້ ສ່ວນເບິ່ງຄົນ ສົ່ງໄປມາໄດ້ຊື່ໆ ຄຳໄປໃສ່ໃຫ້ມັນເລີ ແຕ່ພໍດອກຜູ້ດຽວ ຢາກທ່ຽວແຫ່ງ ຈະເມືອເສຍກໍດອກແຕ່ເພິ່ນ ໜາບໍ່ເຄີຍຢ້ານ ຕາຫວານເອີຍ ອ້າຍເປັນຄົນເຮັດຈິງ. ສະບາຍດີເດີເຈ້ເດີ ບ້ານໃດເນາະນີ້ ບ້ານຄຳມ່ວງບໍ່? ນີ້ຄືບ້ານຊາຊາເນາະ ຂອງພີ່ນ້ອງບ້ານຄຳມ່ວງ ເພິ່ນໄດ້ມາຮ່ວມການຮ່ວມງານຂອງພີ່ນ້ອງຊາວບ້ານໂພນມ່ວງເນາະ ກໍຖືວ່າເອກະລັກນຸ່ງຜ້າຫາງເນາະ ຖືວ່າຍັງມີ ສ່ວນຂ້າພະເຈົ້າຍັງບໍ່ໄດ້ນຸ່ງເດີພີ່ນ້ອງເດີ. ນີ້ເນາະ ເປັນຮີດຄອງປະເພນີອີກອັນໜຶ່ງເນາະ ເປັນບຸນມະຫາຊາດ ບຸນພະເວດສັນດອນເນາະ ມີການຈຸດບັ້ງໄຟຂໍຟ້າຂໍຝົນເນາະພີ່ນ້ອງເນາະ ຮີດ 12 ຄອງ 14 ຮີດນີ້ຄອງຈຽງທີ່ເຄີຍປະຕິບັດກັນມາ ແລະກໍບ້ານສັດທານາວາດເພິ່ນຈະໄດ້ມາຮ່ວມການຮ່ວມງານເນາະ ໂດຍສະເພາະກັບບ້ານໃກ້ຊິດໃກ້ຄຽງ ເພິ່ນຈະໄດ້ມາຮ່ວມເນາະ ສະເພາະໜອງຢາມ້າ ປີນີ້ກໍໃສ່ສີຂອງກອງກອຍອ່ອນເນາະ ຖືວ່າຕອນນີ້ກໍຖືວ່າຮອດຈຸດໝາຍປາຍທາງກໍວ່າແມ່ນເນາະ ຈຸດທີ່ເພິ່ນກະກຽມໄວ້ເນາະ ບ່ອນອັນເຊີນພະເວດເນາະ ຖືວ່າທາງຄູບາອາຈານເນາະ ເພິ່ນໄດ້ມາຮອດຈອດເຖິງຈຸດໝາຍປາຍທາງ ຫຼືວ່າບ່ອນທີ່ເຄີຍປະຕິບັດສືບທອດກັນມາເນາະ ກໍຄືຊາວບ້ານໂພນມ່ວງເອີ້ນ ກໍຄືດອນໂພເນາະພີ່ນ້ອງເນາະ ໄດ້ມາຮອດຈອດເຖິງແລ້ວຕອນນີ້ເນາະ ຖືວ່າປີນີ້ກໍເປັນປີທີ່ທາງຄູບາສຸວັນນະເພິ່ນໄດ້ຈັດຍິ່ງໃຫຍ່ອະລັງການກໍວ່າແມ່ນເນາະ ເພາະວ່າຖືວ່າມີທັງກັນຫາສາລີ ມີທັງພໍ່ພະເວດເນາະ ແລ້ວກໍເສນາອາມາດທີ່ໄດ້ແຫ່ແຫນມາອັນເຊີນພະເວດເນາະ ຖືວ່າໃນຊຸດແຕ່ງກາຍຂອງເພິ່ນເນາະ ຖືວ່າໄດ້ມີມາແລ້ວ. ອັນນີ້ຄືພໍ່ພາມເນາະ ສະບາຍດີເດີພໍ່ພາມເດີ ບໍ່ຕ້ອງສິກເດີ ບົດນີ້ເດີ. ຖືວ່າບ້ານສັດທານາວາດເນາະ ບ້ານສັດທານາວາດເພິ່ນໄດ້ມາຮອດແລ້ວເນາະ ກໍຖືວ່າໄດ້ສ້າງອາມາລົງເນາະ ຢູ່ຈຸດຂອງທີ່ເຄີຍປະຕິບັດກັນມາເນາະ. ນີ້ແຫຼະເນາະ ຄືທາງເຈົ້າພາບຈັດການເພິ່ນໄດ້ຈັດໃຫ້ມີເນາະ ອັນທີ່ແປກຫູແປກຕາກໍແມ່ນເນາະ ຖືວ່າຊາວບ້ານໂພນມ່ວງເພິ່ນບໍ່ໄດ້ແຕ່ງແບບນີ້ເນາະ ຖືວ່າປີນີ້ກໍເປັນປີທຳອິດເດີເນາະ ທີ່ເພິ່ນໄດ້ຈັດເນາະ ຖືວ່າຕອນນີ້ກໍຖືວ່າຊາວບ້ານເນາະ ທີ່ໄດ້ມາຮ່ວມການຮ່ວມງານ ກໍຖືວ່າແຫ່ແຫນກັນມາເນາະ ກໍຖືວ່າເປັນບຸນເປັນຄັ້ງສຸດທ້າຍກໍວ່າແມ່ນເນາະ ຢູ່ໃນພາຍໃນເຂດເຮົາ. ນີ້ກໍຄືພະເວດເນາະ ແລ້ວກໍກັນຫາສາລີ ທີ່ທາງຄະນະກຳມະການຈັດງານເພິ່ນໄດ້ຈັດຂຶ້ນມາເນາະ ໃຫ້ບັນດາຍາດຕິພີ່ນ້ອງ ຄົນສືບທອດລຸ້ນຫຼັງໄດ້ເບິ່ງໄດ້ຊົມເນາະ. ບາງຄົນອາດຈະເຫັນຢູ່ໃນປຶ້ມເນາະ ຫຼືວ່າກັນເທດຂອງພະເວດສັນດອນຊາດົກເນາະ. ຕອນນີ້ເພິ່ນກໍມີທັງສາວສະໜົມກົມມະວັງກໍວ່າແມ່ນເນາະ ຂອງພະຍາສີຊົນໄຊ ທີ່ມາອັນເຊີນອົງພະຍາເວດເຂົ້າສູ່ນະຄອນ ຫຼືວ່າເມືອງປະເຊໄຊເນາະ. ຄືວ່າຕອນນີ້ ພິທີທາງປະເພນີເນາະ ທີ່ເຄີຍສືບທອດກັນມາເນາະ ອັນເຊີນພະເວດຊາດົກ ກໍຖືວ່າໄດ້ເລີ່ມແລ້ວເນາະພີ່ນ້ອງເນາະ. ຈັກໜ່ອຍຊິໄດ້ຍິນສຽງຂອງຄູບາອາຈານເນາະ ເພິ່ນໄດ້ແລ່ເນາະ ຫຼືວ່າແລ່ພະເວດເນາະ ອັນເຊີນພະເວດສັນດອນຊາດົກເຂົ້າສູ່ເມືອງປະເຊໄຊເນາະ. ພີ່ນ້ອງ ຕອນນີ້ກໍຖືວ່າ ໂອ້ຍ ມີແຕ່ຜູ້ຈົບໆງາມໆເນາະ ນັ່ງຕະມຸຕະມິໄດ໋ພີ່ນ້ອງເອີຍເນາະ. ລາແມ່ຈັບຈັນ ແລະ ລາແມ່ອີ ລາທັງອັນນັ້ນ ທຸກສິ່ງທຸກຢ່າງ ພາສາໂລກ ເປັນລາກັບເບິດນະ ບໍ່ໄດ້ ບໍ່ໄດ້ເພິ່ນບໍ່ໄດ້ການແມ່ອີຫ້ອງເລີຍເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳພຸດທັດສະ. ນະໂມຕັດສະ ມາທີ່ນ້ອຍໃສ່ ຫາເປັນໂຊກເພື່ອຍັງບ້ານກະໄດ້ ໄປເດີນະ ໄປເຖິງວ່າ ເອົາໄປມາ ເຂົ້ານີ້ ຄວາມບໍ່ດີເຂົາກໍເວົ້າ ຕັ້ງແຕ່ ອັນມາເຖິງທາງຂອງເຮົາ ບັດນີ້ພໍ່ສາມາດຈະເວົ້າໃຫ້ຄິດແນວເມືອງເກົ່າ ໂລກບໍ່ມາກ່າວຕື່ນ ຄືນຫ້ອງດັ່ງເດີມກໍພໍ ໃຫ້ເສນາອາມາດພ້ອມທັງຊຸມເມືອສາ ລູກບໍ່ເມືອດອກ. ຂໍເຊີນຊວນຊາວລາວພ້າວ ທຳທານທາງພຸດທະສາດ ເພິ່ນນັກສອນສັ່ງໄວ້ ຄວນໃຫ້ປະກອບການເດີ ທານັງໃຫ້ທານໄປຈະໄດ້ຂາດ ຈິດໃຫ້ມີພ້ອມໆ ຖະໜອມເຂົ້າໄວ້ໃສ່ຕົນ ພາວະນາຕັ້ງທຳໃຈໃຫ້ໝັ້ນທ່ຽງ ສາມຂໍ້ນີ້ພະສຳມາເຈົ້າເພິ່ນກ່າວສອນ ພີ່ນ້ອງເອີຍ. ສາທຸ ວ່າແຕ່ເຊົ້າ ເຊົ້ານາງກໍຈະດ່ວນເຂົ້າສະແຫວງຫາດວງພະລາແຫຼມ ບອກມາ ຫາມາໄວ້ໃສ່ແລງງາຍກຽມ ມີທັງວັນເມຍ ນາງກ່ຽວຄຳເຂົ້າມາເຮືອນ ກ່ຽວຄືນເຂົ້າມາຄຳ ດ້ວຍລາຊະມີເດືອນດາວດູຍາກ ຮອຍວ່ານາງຫຼິ້ນຫຼາກຫຼາຍປະການ ນາງໄປມາທາງແຫຼ່ງລາ ນາງມາທີ່ຜູ້ນີ້ ລາກຫຼິ້ນສູງ ໃຜກະບໍ່ເຫັນນາງມາກ່າວ ຄຳກາງໂອຍຢູ່ແຈ້ວແຈ້ວ ໃຫ້ຫາລູກແກ້ວ ວ່າເປັນຈັ່ງໃດເດນໍ ບໍ່ຄ່ອຍຮູ້ລາດໄດ້ ເພາະຝົນຟ້າເຈົ້າບໍ່ດີ ລະພານິໂສເຊົາຂ້າ ບໍ່ໄຫຼມາລົ້ນອັ່ງ ເໝືອນລູກຍາງນໍຕ່ອມຕຸ່ມ ເປັນເຈົ້າວ່າແຕ່ງການ ອັນວ່າຊ້າງແລມ້າ ພ້ອມພຳພົນທະຫານ ເຂົາມີກິດການຜູ້ດີດອກມີໜ້ອຍ ລູກບໍ່ຍອມຍັງສາທີ່ກ່າວເຖິງນຳບ້ານ ເພື່ອຈະເດີນນຳລາວຫຼາຍທີ ໃຫ້ມັນເມື່ອຍ. ລູກບໍ່ຫັນກ້າວໜ້າ ຄືນບ້ານບໍ່ວ່າ ຕອນນີ້ກໍຖືວ່າໄຫວ້ຊ້າງໄຫວ້ມ້າແລ້ວເນາະ ຫຼັງຈາກທີ່ພະເວດໄດ້ຮັບຂັນນິມົນແລ້ວເນາະ ທີ່ທາງພະຍາສີຊົນໄຊໄດ້ມາກ່າວເຊີນເນາະ ຖືວ່າທາງພະເວດສັນດອນກໍໄດ້ຮັບຂັນແລ້ວ ຕອນນີ້ເນາະ ມວນຊົນເສນາອາມາດເນາະ ທີ່ໄດ້ມາແຫ່ອັນເຊີນເອົາພະເວດ ກໍຖືວ່າໄດ້ໄຫວ້ຊ້າງໄຫວ້ມ້າແລ້ວເນາະ. ຕອນນີ້ກໍຖືວ່າ ຍາດພີ່ນ້ອງມວນຊົນເນາະ ໄດ້ແຫ່ເອົາກັບເຂົ້າເມືອເມືອງ ກໍຈະມີຂະບວນກອງກຸ້ງກອງຫາງເນາະ ຂອງຍາດພີ່ນ້ອງ ໄດ້ມາແຫ່ແຟງກັງ ລົບຂ່າວເຕົ່າເມືອສູ່ນະຄອນ. ຍັງຊິເປັນໂຄສົກຂອງລັດຖະມົນຕີ ມັນລາຕີອີກ ເພາະວ່າເກີດມາຊາດນີ້ວາສະໜານີ້ ທາງຈັກຈັ່ນກັນຕະກີ້ ບໍ່ໄດ້ແຫ່ແຕ່ໄມ້ ທາງຈັກຈັ່ນເປັນຕະກີ້. ສຳລັບນ້ອງມາບໍ່ທຳມະດາ ບ້ານເພິ່ນນີ້ກໍບໍ່ນັ້ນ ແຕ່ວ່າຄວາມສາມັກຄີເພິ່ນນີ້ມີເນາະ ເພິ່ນຖືວ່າໄດ້ຍິນທາງໃນບ້ານ ເພາະວ່າເພິ່ນກໍລົງເຟສໄປຂອງນຳເພິ່ນໄປໝົດ ເຂົາໄດ້ໃສ່ຊື່ກະຊວງທີ່ມີກະແສນຳ ແຕ່ວ່າເປັນຫຍັງຈັ່ງວ່າເປັນປ່ານ້ອຍບາດນີ້ ວ່າແຕ່ໃຫ້ທຳມະຊາດເລີຍ ມັນເປັນເພິ່ນ ເຈົ້າ ເພິ່ນກໍບໍ່ຢາກຍ້າຍຊາວສວຍໄປຢູ່ແບບນີ້ມັນໂດນ ເພິ່ນກໍເອົາຫ້ວຍກະເຊກ ກໍບໍ່ເປັນຫຍັງພີ່ນ້ອງເອີຍ ກໍຢູ່ໄປ ໄປກໍຍັງຈະເປັນເຄືອຂອງຍາມາຄືເກົ່າ. ຕາມມາເລີຍນະທ່ານຜູ້ຊົມເດີ ນີ້ເສື້ອສີດອກຫົວອ່ອນນັ້ນ ຄົນມ່ວງຕາມມາເລີຍ ຫຼັງຈາກ ໝົດທອງໝົດແດງເມືອແລ້ວ ໄປແລ້ວ ຢ່າສະຫຼຸດເດີພີ່ນ້ອງເດີ ນັກລົງສາມັກຄີເດີ ລຸ້ນກ່ຽວຂະໝາກ ສາວລອບສອງກໍມີ ເຈົ້າ ເອົານະພີ່ນ້ອງນະ ໂອ້ຍ ສະອອນເດ້ ມີແຕ່ຜູ້ເຈົ້າຈົບການງານ ວ່າຊິມີຍິງມາທັບຖານໃສ່ຢູ່ເດ້ ບໍ່ຍິງໃສ່ໃຜດອກ ຍິງໃສ່ຜູ້ບ່າວເບຍກອຍນີ້ກໍໄດ້. ຄັນບໍ່ຍິ້ມໃສ່ຜູ້ບ່າວເມຍປ່ອຍກໍໄດ້ ຄະແນນວ່າຍິ້ມມາຫາຜູ້ບ່າວມືສອງກໍໄດ້. ເອົາ ເບິ່ງ ເອົາ ຫຍັບເຂົ້າມາ ຫຍັບເຂົ້າມາ ຊອກເຂົ້າມາເດີ ທີມຜູ້ຊາຍເສື້ອແດງໆນັ້ນ ຫຍັບເຂົ້າມາເລີຍໂລດ ບໍ່ໃຫ້ຂ້າມາຂ້າມຕອນນະ. ບາດນີ້ສຽງກອງຕຸ້ນໃຈຂ້ອຍມາຂຶ້ນເລີຍໄດ໋ນີ້ ມັນຈະອອກໄປໃສເລີຍ ຈະຫ້າມມັນໃຈຈະຂຶ້ນເລີຍ. ມັນຈະ ພີ່ນ້ອງທາງຫຼັງຢ່າມາເດີ ຍກມືຂຶ້ນມາ ຢ່າພາໄປເດີ ຖ່າຍຮູບຮ່ວມກັນກໍໄດ້ ຖ່າຍຮູບຮ່ວມກັນ ອີກຕາໂຄສົກກະຊິໄປຖ່າຍຮູບຮ່ວມ ແມ່ແລງ ມີລະວົງສາມັກຄີ ລະວົງຜູ້ເຖົ້າ. ນີ້ກໍຄືພາບບັນຍາກາດບ່ອນຈຸດບັ້ງໄຟເນາະ ແຕ່ວ່າຕອນນີ້ກໍຂຶ້ນໄປຫຼາຍບັ້ງແລ້ວເນາະ ມີລຸ້ນ 3 ກິໂລ ລຸ້ນ 6 ກິໂລ.